ເຄທຸກຄົນ ດຽວເຮົາມາເຂົ້າອັນນັ້ນກັບລາຍການອະນຸວາດການເງິນແບບບິດຄອຍເນາະ. ແຕ່ວ່າໃນຫົວຂໍ້ນີ້ເຮົາຊິລົມກັນເລື່ອງວ່າ ຄວາມຝັນຂອງທຸກຄົນສ່ວນໃຫຍ່ເປັນແນວໃດເນາະ ແລ້ວກະເປັນຫຍັງທຸກຄົນຄືເຮັດວຽກໜັກເນາະ. ຕົວຢ່າງບາງຄົນກໍເຮັດຫຼາຍອາຊີບເນາະ ລຸກເດິກຕື່ນເຊົ້າເຮັດວຽກ ເພື່ອຊິສະສົມນ້ຳພັກນ້ຳແຮງເນາະ ເພື່ອເຮົາຢາກເປັນອິດສະຫຼະ ຫຼືວ່າເຮົາເຮັດວຽກສິ່ງທີ່ເຮົາຢາກເຮັດ ແຕ່ເພື່ອເຮົາຊິສະສົມທຶນ ເພື່ອໄປເຮັດໃນສິ່ງທີ່ເຮົາຢາກເຮັດ ຫຼືວ່າເປັນຟຣີດອມ ເພື່ອເຮົາຢາກຢູ່ໃນສິ່ງທີ່ເຮົາຢາກເຮັດ ວ່າຊະ ເຮົາຢາກໄປເຮັດໃນສິ່ງທີ່ເຮົາຕ້ອງການ ຫຼືວ່າໄປສ້າງຄຸນຄ່າໃຫ້ກັບສັງຄົມ ຫຼືວ່າເຮັດໃຫ້ເຮົາມີຄວາມສຸກ. ບາງຄົນກໍວ່າ ເອີຍ ສະສົມທຶນ ສະສົມເງິນອີກຈັກໜ້ອຍກ່ອນ ເພື່ອຊິໄປເຮັດຕາມສິ່ງທີ່ຕົວເອງຢາກເຮັດເນາະ. ແຕ່ວ່າສິ່ງທີ່ເຮົາສະສົມຢູ່ນັ້ນ ມັນລົດມູນລະຄ່າລົງ ແລະກະເຂົາເຈົ້າເສກຂຶ້ນມາໃໝ່ໄດ້ຕະຫຼອດ ອັນນີ້. ແລ້ວກະຄວາມຝັນຂອງທຸກຄົນກໍຄືຢາກເປັນອິດສະຫຼະເນາະ ກໍຄືຄວາມໝາຍວ່າບໍ່ຢາກຖືກຄວບຄຸມຈາກໃຜ. ສາເຫດທີ່ເຮົາຕ້ອງເຮັດວຽກທຸກມື້ນີ້ເພາະວ່າຫຍັງ? ເພາະວ່າເຮົາຕ້ອງເອົາຕົວລອດໃຫ້ໄດ້ເນາະ ເພາະວ່າສິ່ງທີ່ເຮົາເກັບໄວ້ມັນເສື່ອມມູນຄ່າລົງເລື້ອຍໆ. ສະນັ້ນແຫຼະ ກະເປັນຫຍັງຄືເກີດແນະນຳໃຫ້ວ່າ ເອີຍ ເຮົາຕ້ອງສຶກສາບິດຄອຍ ຫຼືວ່າໄປສະສົມໃນບິດຄອຍ ເພາະວ່າມັນບໍ່ສາມາດຊິໃຜຄົນໜຶ່ງມາຄວບຄຸມ ຫຼືວ່າເສກຂຶ້ນມາໄດ້ເນາະ. ແລ້ວກະບິດຄອຍມັນກໍບໍ່ໄດ້ອອກແບບມາໃຫ້ເຮົາວ່າໃຜໄປອອມແລ້ວຊິລວຍຂຶ້ນ ບໍ່ແມ່ນເນາະ. ຄວາມໝາຍວ່າທີ່ເຂົາອອກແບບມາກໍຄືເພື່ອໃຫ້ເຮົາເກັບນ້ຳພັກນ້ຳແຮງເຂົ້າໄປໄວ້ໃນຫັ້ນ ໂດຍທີ່ບໍ່ມີໃຜສາມາດທີ່ຈະເສກສິ່ງເຫຼົ່ານັ້ນຂຶ້ນມາງ່າຍໆເນາະ ຄືເງິນຟຽດ. ໂອເຄ ປະມານນີ້. ອັນນີ້ກໍຄືຢາກໃຫ້ທຸກຄົນລອງເປີດໃຈສຶກສາເບິ່ງ.